ຢູ່ບໍ່ສາວແມວ? ເຄີຍ. ເຄີຍເນາະ. ບໍ່ໜ້າເຊື່ອເລີຍເດ້ວ່າຄົນຜູ້ຈົບຜູ້ງາມຄືເຈົ້າຍັງອົກຫັກ. ໃຜຄືມາສ້າງເຮັດສ້າງທຳກັບເຈົ້າແທ້? ຄືທຳໄດ້ລົງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມກັບມື້ນີ້ກໍພາພີ່ພານ້ອງເຮົາມາຫາຜູ້ສາວໂສດຄືເກົ່າແຫຼະພີ່ນ້ອງເອີຍ. ສຽງກໍແບບຈາກແຫບໆ ສຽງຜາວໆ ຈັກໜ່ອຍເນາະ ແຜ່ວແໝ ສຽງແຜ່ວ. ເມື່ອຍ ມື້ວານນີ້ໄປຕັດຫຍ້າເບິດມື້ ກໍເລີຍເມື່ອຍ ລົມຫູອື້ໄປເລີຍແໝ. ກໍເລີຍແບບ ເຂົາຮຽກວ່າຄົນສະວອຍຫັ້ນນະພີ່ນ້ອງເອີຍ ເຂົ້າໃຈບໍ່? ຄົນສະວອຍນະ ແບບຄົນຊິເບິດ ໃກ້ໆ ຄືຄົນຊິເບິດຫັ້ນແຫຼະເນາະ. ມື້ນີ້ກໍຊິພາພີ່ພານ້ອງເຮົາມາຮູ້ຈັກກັບອີກສາວໂສດຄົນໜຶ່ງເນາະ ຊິເປັນສາວໂສດໜ້າເກົ່າບໍ່ ຫຼືໜ້າໃໝ່ ກະຈັ່ງໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ກັບມາຄັ້ງນີ້ເພິ່ນຊິພ້ອມສະຫຼະໂສດເລີຍບໍ່ ຫຼືວ່າຢາກຄົບຢາກຄຸຍໄປກ່ອນ ຢາກເບິ່ງໄປກ່ອນເນາະ. ແຕ່ສຳລັບສາວໂສດຄົນນີ້ກໍໜ້າຈະຖືກອົກຖືກໃຈໜຸ່ມໆຫຼາຍຄົນພີ່ນ້ອງເອີຍເນາະ. ໜ້າຊິມັກແບບວ່າຫຸ່ນຄົນທີ່ວ່າມີໜ້າມີນວນຫັ້ນນະ ຫຸ່ນອວບແດ່ຈັກໜ່ອຍເນາະ. ບໍ່ຫຼາຍຢ່າຫ່າງ ຕອນນີ້ກໍຮອດມາເຖິງເຮືອນຊານຂອງສາວໂສດເພິ່ນເປັນທີ່ລຽບຮ້ອຍ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ສົນອົກສົນໃຈ ຫຼືວ່າຢາກ ເຂົາຮຽກວ່າແນວໃດ ຝາກຈິດຝາກໃຈ ຫຼືວ່າຢາກປັກຈິດປັກໃຈກັບເພິ່ນ ກະຢາກຮູ້ຈັກກະຕິດຕໍ່ມາເດີພີ່ນ້ອງເດີ. ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍເນາະ ຂຶ້ນຢູ່ໃນໜ້າຈໍ. ເຮົາກໍຍິນດີທີ່ຈະເປັນສະພານຮັກສະພານໃຈໃຫ້ເນາະ. ບໍ່ຫຼາຍຢ່າຫ່າງ ໄປຮູ້ຈັກກັບນ້ອງເພິ່ນພ້ອມໆກັນພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດ ເປັນຜູ້ຈົບຜູ້ງາມບໍ່? ໜ້າຕາກໍແບບຈະຄືແຂກຄືອິນເດຍໄປນີ້ແຫຼະ. ລາວກໍຢາກອອກລູກຄຶ່ງນະເນາະ ແຕ່ວ່າເພິ່ນນີ້ຊິເປັນຄົນລາວ 100% ບໍ່ ຫຼືວ່າຈັ່ງໃດ? ອັນນີ້ກໍດີ ພໍ່ແມ່ນີ້ເປັນລາວ 100% ບໍ່ ຫຼືວ່າເປັນລູກຄຶ່ງກໍຍັງບໍ່ຮູ້ເນາະ. ແຕ່ວ່າໜ້າຕາລາວອອກແບບແຂກໆຈັກໜ່ອຍ. ກ່ອນອື່ນກໍເອົາສະບາຍດີຜູ້ສາວ. ສະບາຍດີ. ເປັນຈັ່ງໃດພີ່ນ້ອງ? ຄິດວ່າຈະຖືກອົກຖືກໃຈເນາະ ສຳລັບຫຼາຍຄູ່ຫຼາຍຄົນຢູ່ດອກ. ກັບມາຮອບນີ້ລາວກະມີໜ້າມີນວນຂຶ້ນກວ່າເກົ່າຫັ້ນນະພີ່ນ້ອງເອີຍ. ແຂນກະໃຫຍ່ ກະຄືຊິໃຫຍ່ໄປເບິດນັ້ນແຫຼະ ຕົ້ນໂຕກະໃຫຍ່ໄປເບິດ ອາຍຸກະຫຼາຍຂຶ້ນກວ່າເກົ່າ ແມ່ນບໍ່? ຫຼືວ່າອາຍຸຍັງສ່ຳເກົ່າ? ອາຍຸກໍຫຼາຍຂຶ້ນ. ອາຍຸກໍຫຼາຍຂຶ້ນ. ໂທດເດີ ປັດຈຸບັນນີ້ເຈົ້າເຮັດວຽກພິສັງ? ເຮັດວຽກຢູ່ໂຮງງານນິຄອນ. ເຮັດວຽກຢູ່ໂຮງງານນິຄອນ. ເອົາ ເງິນເດືອນພໍໃຊ້ຢູ່ບໍ່? ເງິນເດືອນກໍບໍ່ພໍໃຊ້ປານໃດ ເດືອນຊົນເດືອນນະ. ໂດຍ ອັນນີ້ໃຫ້ເວົ້າຄວາມຈິງເນາະ. ເຮົາບໍ່ໄດ້ໄປດູຖູກເງິນເດືອນ ບໍ່ໄດ້ໄປໝິ່ນເງິນໜ້ອຍເງິນຫຼາຍດອກ ແຄ່ຢາກຮູ້ວ່າເງິນເດືອນເທົ່າໃດ ເງິນເດືອນເຈົ້ານະ? ເງິນເດືອນ ແບບເຮັດເຕັມເດືອນເລີຍຫັ້ນນະ. ເອົ້າ ແບບເຕັມເດືອນ ຄັນສົມມຸດວ່າມີໂອກໍໄດ້ຢູ່ປະມານ 4 ລ້ານ. ໂອ້ 4 ລ້ານ 4 ລ້ານປາຍ. ປະມານ 4 ລ້ານ 4 ລ້ານປາຍ ຄັນມີໂອເຕັມເດືອນໄດ໋. ໂດຍ ຄັນບໍ່ມີໂອກໍໄດ້ຢູ່ປະມານ ສົມມຸດວ່າວິກໜຶ່ງບໍ່ໄດ້ ບໍ່ມີໂອເລີຍກໍໄດ້ຢູ່ປະມານ 2 ລ້ານ. 4 ລ້ານປາຍ 2 ລ້ານປາຍ 3 ລ້ານ. 4 ລ້ານກໍຊິຕົກຢູ່ 7-8 ພັນບາດນີ້ແຫຼະເນາະ ປະມານນັ້ນເນາະ. ແມ່ນ. ເພາະວ່າຕອນນີ້ 10,000 ມັນກໍຊິຕົກຢູ່ 6 ລ້ານ 4 6 ລ້ານ 5 ພີ່ນ້ອງເອີຍ ອີງຕາມເຣດເງິນມັນຂຶ້ນມັນລົງ. ກໍຄືມື້ນີ້ມື້ຢຸດບໍ່ ຫຼືວ່າໃດ ໆ? ແມ່ນ. ຢຸດທຸກວັນອາທິດ? ທຸກວັນອາທິດ. ຄືເຮົາຢຸດນີ້ ເຂົາກໍໄລ່ເງິນໃຫ້ຢູ່ບໍ່? ບໍ່ໄດ້ໄລ່ ເພາະວ່າມື້ນີ້ເປັນມື້ວັນຢຸດຂອງໂຮງງານຢູ່ແລ້ວ. ຄັນແບບວ່າຄັນມີໂອມື້ວັນທິດແລ້ວ ເຂົາກໍຊິໄລ່ເງິນພິເສດໃຫ້ເຮົາ ເພາະວ່າມັນວັນອາທິດມັນເປັນວັນຢຸດ. ໂອ້ ແຕ່ເຫິງໆຊິມີເທື່ອໜຶ່ງບໍ່ ໂອ ວັນອາທິດນີ້? ແມ່ນ. ຊ່ວງນີ້ບໍ່ຄ່ອຍມີ. ໂດຍ ນຶກວ່າທິດເວັ້ນທິດແນວນີ້ນະ ບໍ່ແມ່ນເນາະ? ບໍ່. ແລ້ວແຕ່ເປັນຊ່ວງ. ແມ່ນ. ຄືຊ່ວງນີ້ຫາຄືຊິມີ ໂດຍ ເພາະວ່າບໍ່ໄດ້ມີດົນແລ້ວ ປະມານ 2-3 ທິດແລ້ວ. ໂທດເດີ ເຈົ້າຊື່ຈັ່ງໃດເກາະ? ຊິຖາມຊື່ໃໝ່ເດ້. ຊື່ແໝ່ມ. ຊື່ແໝ່ມ. ໂດຍ. ສາວແໝ່ມ ພີ່ນ້ອງເອີຍ. ອັນນີ້ກໍຈັກມີ FC ແບບຫຼົງມາແຕ່ໃສດອກ ແບບເຄີຍແບບວ່າຖາມເຟສ ທາມລາຍເຈົ້າເຂົ້າມາຢູ່ເດ້ ສາວແໝ່ມ ຊື່ກໍສົມກັບໜ້າຕາແລ້ວຢູ່ເດ້ພີ່ນ້ອງເອີຍ ສາວແໝ່ມ ສາວແໝ່ມ ສາວໝ່ຳ ນີ້ ເປັນຕາໝ່ຳ. ປັດຈຸບັນອາຍຸຈັກປີສາວແໝ່ມ? 22 ປີແລ້ວ. ເອົາ ຫາກໍ 22 ຕິ? ແມ່ນ. ເອີ ຫາກໍ 22 ປີເດ້ພີ່ນ້ອງເອີຍ. ຂ້ອຍລະວ່າຫາກໍ 18 19 ບໍ່ແມ່ນເນາະ. ອາຍຸ 22 ປີເລີຍ ບໍ່ເຄີຍມີຄອບຄົວເນາະ? ຍັງບໍ່ເຄີຍ. ບໍ່ເຄີຍແຕ່ງງານ? ບໍ່ເຄີຍ. ຢາກແຕ່ງຢູ່ບໍ່? ເອົ້າ ຂ້ອຍຖາມເຈົ້າແດ່ ກໍຢາກແຕ່ງ ຢາກມີຄອບຄົວຢູ່ບໍ່? ຢາກມີແລ້ວບໍ່? ກະຕອນນີ້ຖາມວ່າຢາກມີບໍ່ ກະຍັງບໍ່ຢາກມີປານໃດ. ໂດຍ. ເພາະເຮົາກໍຍັງບໍ່ຮູ້ ຍັງບໍ່ເຫັນຄົນລົມຊ້ຳ ຍັງບໍ່ຈັກ. ຄວາມໝາຍວ່າຍັງບໍ່ຢາກມີນີ້ກະ ເພາະວ່າຍັງບໍ່ມີຄົນຖືກໃຈ. ໂອ້ ມັນກໍຕ້ອງແບບໄດ້ຮຽນຮູ້ ໄດ້ສຶກສາກັນກ່ອນເນາະ. ແມ່ນ. ຖ້າເຈີວ່າຄົນນັ້ນມາຮອດແລ້ວ ທຸກສິ່ງທຸກຢ່າງມັນອາດຈະປ່ຽນໄປຫັ້ນນະ. ແມ່ນ. ເພາະວ່າໃຈຄົນເຮົາມັນປ່ຽນຕະຫຼອດເດ້. ຖ້າໄປເຈີສາຍແນນເຮົາມາຮອດວ່າຊັ້ນຊະ ໂອ້ຍ ຂ້ອຍບໍ່ທັນຢາກໄດ້ຜົວນະ ບັດຊິໄປເຫັນວ່າອ້າຍຢາກໄດ້ເຂົາ ແລະຄິດມັກເຂົາບາດນີ້ ແນວນັ້ນກໍມີເດ້. ແມ່ນບໍ່? ແມ່ນ. ປະມານນັ້ນພີ່ນ້ອງເອີຍ. ອາຍຸ 22 ປີແລ້ວວະ. ເຈົ້າຮຽນຈົບຫຍັງມາ ສາວແໝ່ມ? ຈົບ ມ.7. ຈົບ ມ.7 ພີ່ນ້ອງເອີຍ ກໍຖືວ່າກໍມີຄວາມຮູ້ຢູ່ເນາະ ແບບບໍ່ກຶກບໍ່ໃບ້ຫັ້ນນະ ຄົນຊິມາຫຼອກມາຕົວະກໍຍາກຢູ່ ອາດຈະຮູ້ໃຈຄົນຢູ່ຫັ້ນນະ. ບ້ານເຮົານີ້ເນາະ ຢູ່ເມືອງລາວນີ້ນະ ໄກສຸດນີ້ເຈົ້າໄປຮອດໃສ? ໄກສຸດ ເຈົ້າໄດ້ໄປທ່ຽວຮອດໃສແຫຼະເມືອງລາວເຮົານີ້? ຊິໄດ້ໄປໃສ ຢູ່ແຕ່ໃນບ້ານ. ເບິດເທົ່ານັ້ນກໍເຂົ້າສະຫວັນນີ້ບໍ່? ແມ່ນ. ວຽງເຈົ້າໄປມາແລ້ວບໍ່? ຍັງບໍ່ເຄີຍໄປຈັກເທື່ອ. ຫຼວງພະບອກພະບາງກໍໄດ້ບໍ່ທັນໄດ້ໄປ? ຍັງບໍ່ເຄີຍ. ໂອ້ ວັງວອກວັງວຽງນີ້ຍັງບໍ່ທັນເຫັນຊ້ຳ. ບໍ່ເຫັນ. ເຫັນ ຄິດຢາກໄປຢູ່ບໍ່? ເຂົາຄືໄປທ່ຽວກັນຫຼາຍແທ້. ຄິດຢາກໄປຫັ້ນແຫຼະ ຢາກໄປເຫັນເນາະ. ຢາກໄປເຫັນໄປສຳຜັດເບິ່ງເນາະ. ເພາະວ່າແຕ່ລະມື້ກໍເຫັນແຕ່ໜ້າງານໂຮງງານ. ເອີ ຢາກໄປເຫັນໄປສຳຜັດ ທີ່ເວົ້ານີ້ບໍ່ແນ່ເດ້ ຖ້າເກີດວ່າມີແບບໜຸ່ມໆຫັ້ນນະ ໜຸ່ມໃຫຍ່ໃຈດີໃຈສະປອດນີ້ນະ ຖ້າເກີດວ່າເຂົາມາຈີບມາຄຸຍ ເຮົາກໍ ເອີ ເຈົ້າ ເຫັນເຈົ້າໃນຄລິບວ່າຢາກໄປທ່ຽວຫັ້ນທ່ຽວນີ້ຫັ້ນນະ ເອີ ຂ້ອຍຊິໃຫ້ເຈົ້າໄປທ່ຽວສົມໃຈເຈົ້າຊະກໍມີໃດ໋ ຫຼືວ່າຂ້ອຍຊິພາເຈົ້າໄປທ່ຽວແບບນີ້ກໍມີ. ໂຕຜູ້ເວົ້ານີ້ກໍຍັງບໍ່ທັນເຫັນເດີພີ່ນ້ອງເດີ ຄືເຮົານີ້ແຫຼະກໍບໍ່ທັນໄດ້ເຫັນ ບໍ່ທັນໄດ້ໄປຈັກເທື່ອ ເຫັນແຕ່ໃນໂທລະສັບຄືກັນ ກໍຢາກມີໂອກາດໄດ້ໄປສຳຜັດຕົວຈິງຢູ່. ເຄີຍອົກຫັກຢູ່ບໍ່ສາວແໝ່ມ? ເຄີຍ. ເຄີຍເນາະ. ບໍ່ໜ້າເຊື່ອເລີຍເດ້ວ່າຄົນຜູ້ຈົບຜູ້ງາມຄືເຈົ້າຍັງອົກຫັກ. ໃຜຄືມາສ້າງເຮັດສ້າງທຳກັບເຈົ້າແທ້ ຄືທຳໄດ້ລົງ ຫຼືວ່າຊິກຽດໄມ່ລົງອີ່ຫຍັງປະມານນີ້ບໍ່? ເຄີຍໄດ້ຍິນຢູ່ບໍ່ເພງອັນກຽດໄມ່ລົງຫັ້ນນະ? ບໍ່ເຄີຍ. ສຸດທ້າຍກໍຍອມໃຫ້ເທືຫຼອກຢູ່ດີ. ເຄີຍໄດ້ຍິນບໍ່ເພງນີ້? ບໍ່. ວັກຕອນນີ້ມັນກິນໃຈຫັ້ນນະ. ເຄີຍອົກຫັກລາວວ່າພີ່ນ້ອງເອີຍ ເຄີຍມີຄົນມາຫັກອົກລາວ ແລະກະມີບໍ່ຄົນທີ່ເຈົ້າໄປຫັກອົກເຂົາ? ບໍ່ມີ. ບໍ່ມີ. ບໍ່ໄດ້ໄປຫັກອົກໃຜນະ. ບໍ່ມີເນາະ. ບໍ່ເຄີຍໄປຫຼອກໄປຕົວະຜູ້ໃດແມ່ນບໍ່? ໂດຍ. ບໍ່ເຄີຍໄປຫຼອກໄປລວງຜູ້ໃດລາວວ່າ. ຈະເປັນລູກສາວຄົນທີເທົ່າໃດ? ຄົນທີສາມ. ລູກສາວຫຼ້າອີກບໍ່? ໂດຍ. ອໍ ເປັນລູກສາວຫຼ້າພີ່ນ້ອງເອີຍ ເປັນລູກສາວຫຼ້າເດີ. ລູກສາວຫຼ້ານີ້ກະ ເວົ້າພື້ນຕາມຫຼັກນີ້ກະ ຄ່າດອງຄ່າສິນສອດນີ້ກໍຢາກຫຼາຍລ້ານຢູ່ເດ້ພີ່ນ້ອງເອີຍ. ແຕ່ສ່ວນມາກນີ້ ອັນນີ້ເວົ້າຕາມຫຼັກຄວາມເປັນຈິງເນາະ ທີ່ຈິງມັນກໍບໍ່ສະເໝີໄປຫັ້ນນະ. ບາງທີລູກສາວຫຼ້ານີ້ເພິ່ນກໍຢາກຢູ່ນຳພໍ່ນຳແມ່ ນຳຄອບນຳຄົວ ແຕ່ທີ່ຈິງມັນກໍບໍ່ສະເໝີໄປ. ບາງຄົນເຂົາກໍ ຖ້າເກີດວ່າມີໜຸ່ມໆ ແບບເຂົາມາຕົບມາແຕ່ງ ເມືອເຮືອນເມືອຊານອັນນີ້ກໍໄດ້ຄືກັນເດ້ພີ່ນ້ອງເອີຍ. ແຕ່ຄ່າດອງບ້ານເຮົານີ້ ຖ້າເກີດວ່າແຕ່ງເຂົາເມືອເຮືອນນີ້ ມັນກໍຊິແພງກວ່າແບບເຮົາມາເປັນເຂີຍສູ່ເດ້ ປະມານນັ້ນ. ອັນນີ້ເວົ້າໃຫ້ກັນຟັງເນາະ ເປັນຄວາມຮູ້ຊື່ໆ. ເຈົ້າຄິດວ່າຊິເຮັດວຽກໄປອີກດົນສ່ຳໃດສາວແໝ່ມ? ຢູ່ໂຮງງານນິຄອນນີ້ ຖ້າວ່າເຮັດໄປດົນປານໃດກໍຍັງບໍ່ຮູ້ ເຮັດໄປເລື້ອຍໆ ເພາະວ່າບໍ່ໄດ້ມີວຽກເສີມໃຫ້ເຮັດຫັ້ນນະ. ບໍ່ມີວຽກເສີມ. ບໍ່ມີ ຈັກຊິບໍ່ຮູ້ຊິເຮັດຫຍັງ. ໂດຍ ໂດຍ. ຢາກເຮັດຂາຍເຄື່ອງອອນລົງອອນລາຍ ກໍບໍ່ມີທຶນມີຮອນ. ອໍ ຄັນຂາຍ ເຮັດໄປເລື້ອຍ ໆ ຂາຍກໍຊິພໍໄດ້ຂາຍບໍ່ ເຄື່ອງອອນລາຍນີ້? ກໍບໍ່ຮູ້ເດ້ ບໍ່ເຄີຍຂາຍຄືກັນ. ອໍ ຢ່າໄປເປັນຄືຂ້ອຍເດ້ ຂ້ອຍຊື້ເຄື່ອງອອນລາຍ ຊື້ກ້ອງອອນລາຍກໍ ໂອ້ ໂດນຫຼອກໄປເບິດເງິນເປັນລ້ານ. ບໍ່ ຊື້ມາພັດໃຊ້ບໍ່ໄດ້ ເບິ່ງບໍ່ໄດ້. ອັນນີ້ຄືແບບສ່ຽງຂະໜາດເລີຍໄດ້ຊື້ເຄື່ອງອອນລາຍນີ້. ແມ່ນ. ພີ່ນ້ອງເອີຍ ອັນນີ້ກໍຄືຜູ້ສາວໂສດເນາະ ຄືມື້ນີ້ເພິ່ນຊິອອກມາເປີດໃຈເນາະ ແມ່ນບໍ່? ແມ່ນ. ຈັກເປີເຊັນສາແມ່ນຈະຊິເປີດໃຈມື້ນີ້? ກໍ 100 100 ເລີຍເນາະ. ຢາກລົມຢາກຄຸຍຜູ້ບ່າວທາງໃດບາດນີ້? ທາງໃດກໍໄດ້. ທາງໃດກໍໄດ້. ໂດຍ. ຊິເປັນໜຸ່ມລາວໜຸ່ມໄທ ຫຼືວ່າລາວນອກກໍໄດ້ເນາະ. ໂດຍ. ລາວນອກໄທນອກກໍໄດ້ເບິດເນາະ. ໂດຍ. ຜູ້ບ່າວຫວຽດບ່າວຈີນກໍຊິລົມຕິສາວແມ່ນ? ໂອ້ ບໍ່ຮູ້ຈັກພາສາ. ບໍ່ຮູ້ຈັກພາສາ. ແຕ່ສ່ວນມາກນີ້ຜູ້ສາວລາວບ້ານເຮົານີ້ຄືຊິຫາເອົາໃສ່ເຖົ້າແກ່ຈີນໄດ໋ສາວແມ່ນ. ອັນນີ້ເຈົ້າກໍຢາກໄດ້ຄືເຂົາຢູ່ບໍ່? ຈັກມີຄືເຂົາຢູ່ບໍ່? ຜູ້ບ່າວຈີນຢ້ານນະ. ຢ້ານເນາະ ສ່ວນຫຼາຍເຫັນຂ່າວຫຼາຍ ເຂົາໄປຄ້າໄປແກງຢ້ານ. ຜູ້ບ່າວຈີນນະ ບໍ່ຈັກເຂົາແດ່ ຈັກເຂົາເວົ້າພາສາຫຍັງບໍ່ຮູ້. ແມ່ນ. ພາສາໄທເຮົາຍັງວ່າຟັງອອກຮູ້ເລື່ອງແດ່. ຜູ້ບ່າວຈີນບັດຢ້ານ ເພິ່ນວ່າ ພີ່ນ້ອງເອີຍ ຢ້ານເຂົາໄປເອົາໄປແລ້ວໄປຕົບໄປຕີຫາເນາະ. ແມ່ນ. ໄປຂ້າໄປແກງ. ຈີນນີ້ເວົ້າພື້ນນະ ບາງຄົນກໍຊາດິດຂະໜາດເດ້ ຊາດິດພວກນີ້ ໂຫດຫ້ຽມ ຄົນຈີນນີ້ ເປັນບາງຄົນເດີພີ່ນ້ອງເດີເນາະ ເປັນບາງຄົນນັ້ນແຫຼະ. ເລື່ອງອາຍຸເດ້ ເຈົ້າຊິຈຳກັດຢູ່ບໍ່ສາວແມ່ມ? ອາຍຸກະປະມານ 50 ລົງມາ. ປະມານ 50. ບໍ່ເກີນ 50 ເນາະ ເອົາແນວນັ້ນບໍ່? ໂດຍ 50 ລົງມາ. ເອີ 50 ລົງມາເພິ່ນວ່າພີ່ນ້ອງເອີຍ ຄັນ 50 ຂຶ້ນໄປນີ້ກະຊິເກັບໄວ້ພິຈາລະນາຢູ່ບໍ່ ຫຼືວ່າແນວໃດ? ກະເບິ່ງຄົນນັ້ນແຫຼະ ນິໄສ. ເບິ່ງຕົວຈິງເນາະ. ໄປແມ່ນ ຂ້ອຍກໍເວົ້າບໍ່ເປັນ. ແມ່ນ ເບິ່ງຕົວຈິງ ເບິ່ງໜ້າຕາເຮົາກ່ອນ ເບິ່ງຕົວຈິງກ່ອນວ່າ 50 ຂຶ້ນໄປແຫຼະ ເຂົາຊິໜຸ່ມສ່ຳໃດ ຊິແກ່ສ່ຳໃດຫັ້ນນະ. ຫຼືບາງທີກໍຢ້ານມັນຫ່າງເຫີນ ນິໄສພ້ອມເນາະ. ບໍ່ແມ່ນທີ່ວ່າເບິ່ງແຕ່ໜ້າຕາຢ່າງດຽວຫັ້ນນະ. ເຈົ້າມັກຄົນນິໄສແນວໃດ? ນິໄສດີ. ນິໄສດີເນາະ. ຄົນນິໄສດີນີ້ ມັນກໍມີຫຼາຍແບບເດ້. ບາງຄົນແບບ ເອົາໃຈເຮົາ ຕາມໃຈເຮົານີ້ນະ ເອົາອົກເອົາໃຈ ເຂົ້າໃຈ ແລ້ວກໍເປັນຜູ້ໃຫຍ່ ເວົ້າຄຳໃດຄຳນັ້ນ. ແມ່ນ ຂ້ອຍມັກ ຖ້າວ່າວ່າງກໍຄືວ່າງ. ແມ່ນ. ເຮັດວຽກກໍຄືເຮັດວຽກນັ້ນຫັ້ນນະ. ຂ້ອຍຊິຖາມເຈົ້າ ເຈົ້າເປັນຄົນຕົງຕໍ່ເວລາຢູ່ບໍ່ ສາວແມ່ມ? ຕົງຕໍ່ເວລາຢູ່ບໍ່? ເວລາ ເອົາເວລາແຫຼະ ຕົງຕໍ່ໂມງຕໍ່ເວລາບໍ່? ສົມມຸດວ່າໜຸ່ມໆນີ້ນະ ເພິ່ນຊິທັກມາຈີບມາຄຸຍເຈົ້ານີ້ນະ ນັດໝາຍກັນວ່າ ເວລານັ້ນເວລານີ້ເດີ ຂ້ອຍວ່າງ ອີ່ຫຍັງປະມານນີ້ນະ. ໂດຍ ຊິວ່າຕົງກະ ສົມມຸດຂ້ອຍເຮັດວຽກເດ້ຊະ ສົມມຸດບາງມື້ມັນມີວຽກທີ່ວ່າສຸກເສີນຂຶ້ນມາເດ້ ຄືຂ້ອຍກໍເນາະ ບໍ່ທັນ ເປັນບາງມື້ ໂດຍ ໂດຍ ເປັນເລື່ອງ ຊິໃຫ້ຕົງແບບວ່າເປະໆ ມັນກໍແບບວ່າເປັນໄປບໍ່ໄດ້. ແມ່ນ ກໍຕ້ອງເຂົ້າໃຈຕົງນີ້ເນາະ. ຂ້ອຍກໍບໍ່ມັກຄົນແບບວ່າຈຸກຈິກຈຸກຈິກແດ່ ອັນນີ້ເວົ້າກ່ອນ. ແບບເຮົາເວົ້າຄຳໃດແລ້ວກໍຕ້ອງຄຳນັ້ນຫັ້ນນະ ບໍ່ແມ່ນຊິວ່າເຮົາວ່າ ບໍ່ວ່າງກໍເວົ້າ. ໂດຍ ບໍ່ມັກຄົນຈຸກຈິກເນາະ. ແມ່ນ. ມັກຄົນຈິງໃຈ. ແມ່ນ ທີ່ວ່າເຂົ້າໃຈເຮົານະ. ບາງເທື່ອເຮົາເຮັດວຽກເມື່ອຍກໍ ເຮົາເຂົ້າໃຈເຂົາ. ໂດຍ ເຂົ້າໃຈເພິ່ນເດີພີ່ນ້ອງເດີ. ຄັນເຂົາເຮັດວຽກເມື່ອຍ ບາງທີເຂົາກໍບໍ່ມີເວລາຕອບແຊັດຕອບລາຍເຮົາ. ເວລາຊິກິນເຂົ້າ ຍັງເຮົາຍັງແຂ່ງກັບເວລານະ. ບໍ່? ກິນເຂົ້າ ຈົນແຄ້ນພຸ້ນແຫຼະ. ອັນນີ້ເວົ້າຄວາມຈິງ. ໂດຍງານເຈົ້ານະເປັນງານພະແນກຢືນບໍ່ ຫຼືວ່ານັ່ງ? ຢືນ. ຫ້ວຍ ຕິດແຂ້ງບໍ່ປັ້ນບໍ່ຊະ ຢືນຫຼາຍ? ອ້າວ ກໍປັ້ນຫັ້ນແຫຼະ ບາງມື້ກໍປັ້ນ ປັ້ນທຸກມື້ຫັ້ນແຫຼະ. ປັ້ນທຸກມື້ ເພາະວ່າຢືນແຕ່ເຊົ້າຈົນຄ່ຳຈົນເດິກ ຈັ່ງມາຮອດເຮືອນ. ປວດໄດ້ບາງແຂ້ງໄຂ່. ໂດຍຢືນນີ້ເຮົາແບບຍ່າງໄປຍ່າງມາຢູ່ບໍ່ ຫຼືວ່າຢືນຢູ່ບ່ອນເກົ່ານະ ຂະຫຍັບຂະເຍື່ອນຢູ່ບໍ່? ກໍຢືນຢູ່ບ່ອນເກົ່າກໍຫຍັບແດ່ໜ້ອຍໜຶ່ງ ແລ້ວຍ່າງໄປຫາໝູ່ນັ້ນ. ແຕ່ສ່ວນຫຼາຍກໍຊິໄດ້ຢືນຢູ່ບ່ອນເກົ່າ ເພາະວ່າເປັນໂຕະໃຜໂຕະມັນ. ຢືນນີ້ເຮັດຫຍັງ ປະກອບບໍ່? ແມ່ນ ປະກອບງານ ປະກອບກ້ອງ. ປະກອບແລ້ວກະ ມັນຊິມີແນວໄຫຼໄປບໍ່? ເຄື່ອງໄຫຼໄປບໍ່ ຫຼືວ່າແນວໃດ? ມັນກໍເປັນໂຕະ ເປັນໂຕະແບບ ໂອ້ ປອດໄປ ເປັນຄົນ ແມ່ນ ພະແນກໃຜພະແນກມັນ ໃຫ້ໝູ່ແບບນີ້. ຄືພະແນກເຈົ້າຄືເຮັດໂຕນີ້ ແມ່ນ ແລ້ວກໍໂຍນໃຫ້ໝູ່ຕໍ່ ຍື່ນໃຫ້ໝູ່ ໝູ່ກໍເຮັດໂຕໜຶ່ງອີກ ແມ່ນ ກໍວາງງານໄປ ໝູ່ກໍຈັບງານໄປປະກອບຕໍ່. ຈັບໂຍນໂລດບໍ່ໄດ້ບໍ່ງານ? ໂອ້ ກໍໃຫ້ງານເຂົາແພງເນາະ. ເຮັດແຮງບໍ່ໄດ້ເນາະ ຕ້ອງຄ່ອຍໆ ເອີ ຕ້ອງຄ່ອຍຈັບຄ່ອຍບາຍ. ເອົາ ແລ້ວພວກຜູ້ຊາຍນະ ເຂົາເຂົ້າໄປເຮັດຫຍັງຊັ້ນແມ່ນ? ພະແນກເຂົາເຮັດຫຍັງ? ອັນນີ້ກະ ຂ້ອຍກໍບໍ່ຮູ້ປານໃດ. ຫາກເຫັນຢູ່ບໍ່? ກະມີຢູ່ຜູ້ຊາຍ ສ່ວນຫຼາຍກໍຊິເປັນຄົນໄທ. ແຕ່ວ່າບໍ່ໄດ້ໄປລວມຢູ່ກັບຊຸມເຈົ້າເນາະ ແບບພະແນກຜູ້ຍິງນະເນາະ. ແມ່ນ ເພິ່ນເປັນ ເຂົາເອີ້ນຫຍັງ ເປັນສະໝຽນແນວນີ້ບໍ່? ແບບວ່າສົມມຸດມີງານມີບັນຫາ ເພິ່ນຊິມາແກ້ໄຂອີ່ຫຍັງນະ. ໂອ້ ເປັນຫົວໜ້າ ເພິ່ນເປັນຫົວໜ້າ ເປັນຄົນໄທ. ສ່ວນຫຼາຍຊິມີແຕ່ຄົນໄທ ຄັນອັນຜູ້ຊາຍຫັ້ນ. ຢູ່ໂຮງງານມີແຕ່ຜູ້ຍິງສ່ວນຫຼາຍ. ມີແຕ່ຜູ້ຍິງຜູ້ສາວເນາະ ຜູ້ສາວເມຍເຂົາ ແລ້ວກໍຜູ້ສາວເຂົາ ແບບນີ້ກໍມີ. ສ່ວນມາກຊິເປັນຈັ່ງຊັ້ນ. ເອົ້າ ຂອງໂຮງງານມີແຕ່ຜູ້ຍິງເດ້ຊັ້ນ. ບາດນີ້ຊິຖາມເລື່ອງຂໍ້ມູນການຕິດຕໍ່ເຈົ້າເດີ ເຈົ້າມີຫຍັງແດ່ ເຈົ້າຫຼິ້ນຫຍັງແດ່? ບໍ່ຫຼິ້ນຫຼາຍ ກໍເຟສ. ເປັນເຟສເປັນລາຍເນາະ. ໂດຍ ສະດວກແຈກເນາະ ຕອນນີ້ນະ ສອງອັນຂໍ້ມູນນີ້ຄືສະດວກແຈກເນາະ ສຳລັບມີໜຸ່ມໆເພິ່ນຂໍມາຫັ້ນນະ. ໂດຍ ເຈົ້ານີ້ສາມາດຊິໄປຢູ່ໄທໄດ້ຢູ່ບໍ່ ຊຳນີ້? ໄປຢູ່ເລີຍບໍ່ ຫຼືວ່າໄປແບບ ກໍໄປໆມາໆນີ້ແຫຼະ. ຄັນໄປໆມາໆກໍໄປໄດ້ຄືກັນ. ຄັນວ່າໄປຢູ່ເລີຍກໍໃຜກໍຊິຢູ່ບໍ່ໄດ້ເຮືອນນັ້ນແຫຼະ. ແມ່ນ ຄິດຮອດບ້ານ ຢູ່ກັບແມ່ ຕ້ອງໄປຕ້ອງມາຫັ້ນແຫຼະ. ໄປໄດ້ເນາະ ໄປໄດ້. ເງິນເດືອນກໍເດືອນລະ 4 ລ້ານ ບາງທີກໍເດືອນຊົນເດືອນ ບໍ່ຢາກພໍໃຊ້ພີ່ນ້ອງເອີຍ. ຂອງຜູ້ສາວໂສດຫັ້ນນະເນາະ ຄ່າໃຊ້ຈ່າຍເພິ່ນກໍຊິຫຼາຍຢ່າງໂນ່ນນີ້ນັ້ນ. ເຂົາມີເຂົ້າໃຫ້ກິນຢູ່ບໍ່ ໂຮງງານນະ ມີໃຫ້ກິນຢູ່ບໍ່? ມີ ເຂົ້າຟຣີ ແຕ່ວ່າຂອງກິນຊື້ເອງ. ເຂົ້າກໍຊິເປັນເຂົ້າເຈົ້າບໍ່? ເຂົ້າເຈົ້າ ເຂົ້າໜຽວ. ໂອ້ ມີເບິດເນາະ. ໂດຍ ອໍ ກໍດີຢູ່ ສະເຮົາຊື້ແຕ່ຂອງກິນເຂົ້າໄປ. ແມ່ນ ມີເຂົ້າໃຫ້ກິນ. ດີໆ ພີ່ນ້ອງເອີຍ ອັນນີ້ກໍດີ. ກະຕາມນັ້ນແຫຼະເນາະ ສຳລັບຜູ້ໃດທີ່ວ່າເຂົ້າມາເນາະ ເຫັນຄລິບນີ້ ເກີດຄວາມແບບວ່າສົນອົກສົນໃຈ ທາງຜູ້ສາວໂສດເພິ່ນ ອາຍຸກໍ 22 ປີ ພີ່ນ້ອງເອີຍເນາະ. ປັດຈຸບັນນີ້ກໍສະຖານະລາວກໍໂສດ ລາວວ່າ ໂສດນີ້ຄືບໍ່ມີໃຜເນາະ. ໂດຍ ບໍ່ໄດ້ລົມໃຜ ບໍ່ໄດ້ຄຸຍໃຜ. ຈະມີຜູ້ຊາຍໃນສະເປັກຂອງເຈົ້າຢູ່ບໍ່? ສະເປັກ? ແມ່ນ. ມັກຄົນໃຈດີ. ອໍ ເປັນຄົນມີຄວາມເປັນຜູ້ໃຫຍ່ ເປັນຜູ້ນຳ. ໂດຍ ນຳໄປທາງທີ່ດີ. ໃຫ້ຄຳຄິດຄຳເຫັນເຮົາເນາະ. ແມ່ນ. ຊ່ວຍເຮົາພັດທະນາໄປໃນຊີວິດ ເຮັດອັນໃດມັນຊິດີຂຶ້ນຫັ້ນນະ. ໂດຍ ມັກຄົນໃຈດີ ເປັນຜູ້ນຳທີ່ດີ ຄືຊ່ອຍເຫຼືອລາວຫັ້ນແຫຼະ ເທກແຄລາວ. ແມ່ນ ຊັບພອດ ຊັກນຳລາວ ຊັບພອດລາວໄປໃນທາງທີ່ດີ ດີກວ່າເກົ່າເນາະ. ໂດຍ ແຕ່ວ່າຫຼາຍຄູ່ຫຼາຍຄົນກໍຄືວ່າແຫຼະພີ່ນ້ອງເອີຍເນາະ ກໍບໍ່ເວົ້າ ຄັນບໍ່ທັກກໍຮັກກໍບໍ່ຄື ຄືເພິ່ນວ່າແຫຼະ ລອງທັກມາເວົ້າມາຄຸຍເບິ່ງ. ອັນນີ້ມັນກໍຂຶ້ນຢູ່ກັບຄົນສອງຄົນດອກ ເພາະວ່າເຮົາກໍມີແຕ່ໜ້າທີ່ທີ່ວ່າເປັນສື່ໃຫ້ ເປັນສະພານຮັກສະພານບຸນໃຫ້ນັ້ນລະ ສະພານໃຈກໍແມ່ນ. ມື້ນີ້ວັນຢຸດນີ້ບໍ່ໄດ້ໄປທ່ຽວໃສບໍ່? ບໍ່ໄດ້ໄປ ວ່າຊິໄປນາ. ເຮັດນາຄືກັນເນາະ ເຈົ້າກໍເນາະ. ເຮັດ. ດຳເອົາບໍ່ ຫຼືວ່າຫວ່ານ? ດຳເອົາ. ໂອ້ ເຮັດນາດຳອີກ. ເອົາ ຊ່ວງເວລາດຳນານີ້ ເຈົ້າກໍຕ້ອງໄດ້ໄປເຮັດງານຄືເກົ່າເລີຍເນາະ? ແມ່ນ. ອາໄສວັນທິດໄປຊ່ອຍແມ່ຊ່ອຍເອື້ອຍ. ອາໄສແຕ່ວັນອາທິດ. ຢາກຈ້າງຢູ່ບໍ່? ຢາກຈ້າງ. ອັນນີ້ມີເງິນຈ້າງເດ້ ເພາະວ່າແມ່ກໍບໍ່ໄຫວ ເພິ່ນກໍເຈັບມານອນແອດໆ ເຈັບຫົກເຂົ່າ. ໃຜສະໄຖໃຫ້ ໄຖນາໃຫ້? ໄຖນາກໍໄດ້ຈ້າງອ້າຍເດ້ ເພາະວ່າເພິ່ນກໍເຮັດນາເພິ່ນເອງແດ່ ເພິ່ນກໍຍາກເດ້ ຄອບຄົວເພິ່ນ ເພິ່ນກໍໄປຢູ່ນຳແມ່ເນາະ ເຮົາຕ້ອງໄດ້ຈ້າງເດ້. ກະບໍ່ແມ່ນຊິວ່າຈ້າງແພງ ກະສ່ຳຫາອ້າຍຫານ້ອງ. ແມ່ນໆ ຕ່າງຫາເນາະ. ແມ່ນ ຕ່າງຫາ ຈ້າງຕ່າງຫາ ວ່າຊັ້ນຊະພີ່ນ້ອງເອີຍ. ເພາະວ່າທາງນີ້ ໃຫ້ອ້າຍ ເພາະວ່າເຮົາກະຫາເງິນຫັ້ນນະ ອ້າຍເພິ່ນກະບໍ່ໄດ້ຫາຍາມນີ້ ຕ້ອງໄດ້ໃຫ້ໄດ້ຈ້າງ. ໂອ້ຍ ສອງຫາວ. ຖ້າເກີດວ່າມີໜຸ່ມໆເນາະ ຢາກເວົ້າຢາກຄຸຍ ຫຼືວ່າບາງຄົນເຂົາກະ ເທົ່າໃດສາວແໝ່ມ ຄ່າຈ້າງຄົນເຮັດໄຮ່ເຮັດນາ ດຳໄຮ່ດຳນານີ້ ໃຊ້ງົບປະມານເທົ່າໃດ ຈັ່ງຊັ້ນຈັ່ງຊີ້ ມັນກະແລ້ວແຕ່ ນີ້ກະບາງທີ ຄັນຄົນທີ່ເຂົາມັກ ເຂົາຮັກເຮົາ ເຂົາສົນໃຈເຮົານະ ເຂົາຢາກຊ່ອຍເຫຼືອເຮົາໂລດດອກ. ແມ່ນ ເຂົາກໍບໍ່ຢາກໃຫ້ເຮົາເມື່ອຍ ຫຼືວ່າກໍໃຫ້ເຮົາເມື່ອຍນ້ອຍລົງເນາະ. ແມ່ນ ຄັນເຂົາມັກເຮົາ ເຂົາຢາກຊ່ອຍເຮົາໂລດ. ອັນນີ້ຄືຄົນທີ່ເຂົາມີໃຈໃຫ້ເຮົາຫັ້ນນະ ເຂົາຢາກຊ່ອຍເຮົານີ້ສະບາຍ ອີ່ຫຍັງປະມານນີ້. ມັນເປັນເລື່ອງທຳມະດາ. ເຈົ້າເກີດວັນຫຍັງເກາະ? ເກີດວັນພຸດ. ວັນພຸດ ເກີດວັນພຸດພີ່ນ້ອງເອີຍ. ສຳລັບສາວແໝ່ມເດີພີ່ນ້ອງ ຜູ້ໃດທີ່ວ່າຊິໄດ້ເປັນຄົນຂອງໃຈເພິ່ນເນາະ ກະລອງທັກມາໂອ້ມາລົມກັນ ຫຼືວ່າມາເວົ້າມາຄຸຍນຳຫັ້ນແຫຼະ ທັກມາຈີບເບິ່ງເນາະ ມາແລກປ່ຽນຄວາມຄິດກັນ ນິໄສໃຈຄໍກັນ ຊິເປັນຈັ່ງໃດ ຊິເຂົ້າກັນໄດ້ ຊິໄປກັນລອດບໍ່ ກໍຂຶ້ນຢູ່ກັບຄົນສອງຄົນເທົ່ານັ້ນຫັ້ນນະ. ກໍຄື FC ຂໍຂໍ້ມູນຕິດຕໍ່ມາ ເຮົາກໍໃຫ້ໄປ ແລ້ວກໍທັກມາຈີບມາຄຸຍກັນເອົາເອງຫັ້ນນະ. ແຕ່ວ່າຈັນເຖິງເສົານີ້ຊິໄປເຮັດວຽກຕະຫຼອດເນາະ? ແມ່ນ. ໄປຈັກໂມງ ເລີກຈັກໂມງບາດນີ້? ຕອນເຊົ້າໄປ 6 ໂມງ 6 ໂມງເຄິ່ງ ໄປຖ້າລົດ ແລ້ວກໍແລ້ວແຕ່ລົດຊິມາຮັບ. ໂອ້ ບາງເທື່ອກໍ 7 ໂມງໄດ້ຂຶ້ນລົດ. ເຂົ້າງານນີ້ຈັກໂມງຕາມຫຼັກ? 7 ໂມງ 45. ຕ້ອງໄດ້ເຂົ້າໜ້າງານ. ແມ່ນ. ໂອ້ ເລີກເດ້ ເຮົາບໍ່ມີໂອນີ້ ເລີກປະມານຈັກໂມງ? ປະມານ 4 ໂມງ 4 ໂມງ 15 ເພື່ອຮອດເຮືອນ ຂີ່ລົດມາກໍ 5 ໂມງ. ໂອ້ ເລີກກໍ 4 ໂມງ 15 ເນາະ. ກໍໄຄຢູ່ພີ່ນ້ອງເອີຍ ເລີກໄວຢູ່ 4 ໂມງ 15. ຄືຄູ່ມື້ນີ້ມັນກະ ເຂົາຮຽກວ່າຄ່ຳໄວ ເວລານະມັນໄປໄວ ແຕ່ວ່າຕາເວັນນະນານຕົກດິນຂະໜາດໃດ ຄູ່ມື້ຈັກມັນເປັນແນວໃດ. ກໍຫວັງວ່າຊິຖືກອົກຖືກໃຈໜຸ່ມໆເນາະ ບໍ່ວ່າຊິເປັນໜຸ່ມນອກໜຸ່ມໃນເນາະ ຊິເປັນລາວນອກ ຫຼືວ່າໄທນອກ ຫຼືວ່າໜຸ່ມຕ່າງປະເທດ. ຖ້າວ່າເພິ່ນທັກມາຈີບມາຄຸຍມາໂອ້ມາລົມແລ້ວ ເພິ່ນຢາກມາເບິ່ງຕົວຈິງເດ້ສາວແໝ່ມ ຢາກມາທ່ຽວຫາເດ້ ຊິອະນຸຍາດໃຫ້ມາຢູ່ບໍ່? ກະບອກຂ້ອຍກ່ອນວ່າຊິມາຫາ. ບາງເທື່ອຂ້ອຍຄາວຽກເດ້. ໂດຍ ແບບບໍ່ໃຫ້ບອກນີ້ ມາແບບເຊີໄພນີ້ໄດ້ຢູ່ບໍ່? ກະບໍ່ຢາກອັນນັ້ນປານໃດ. ເພາະວ່າມາເຊີໄພເຂົາກະບໍ່ໄດ້ຢູ່ເຮືອນເນາະ. ໂອ້ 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 ຍາມໄຮ່ຍາມນາບໍ່ມີຄົນຢູ່ເຮືອນເດ້ ໂດຍ ໄປໄຮ່ໄປນາ. ຕິດຕໍ່ບ່າວລາວມາແລ້ວ ຊິມາເຊີໄພສາວແໝ່ມ ຊິມາດຳນາຊ່ອຍແລ້ວນີ້ ຊິມາດຳນາຊ່ອຍເພິ່ນວ່າ. ມາເພິ່ນກໍບໍ່ໄດ້ດຳດອກ ເພິ່ນຢືນຢູ່ຄັນນາພຸ້ນ ຈະເອົາເງິນດຳແທນ ຫຍັງປະມານນີ້ນະ. ຄູ່ມື້ນີ້ເຮັດຫຍັງມັນກໍຕ້ອງໃຊ້ເງິນພີ່ນ້ອງເອີຍ. ແມ່ນ. ຖ້າມີເງິນແລ້ວຄືສະບາຍ. ໂອເຄເດີພີ່ນ້ອງເດີເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ກໍຊິບໍ່ມີຫຍັງຫຼາຍສຳລັບຄລິບນີ້ກໍດີເນາະ ຄືໄດ້ເວົ້າໄດ້ຖາມໄດ້ສຳພາດໄປເບິດແລ້ວ. ສຳລັບໜຸ່ມໆ ຊິທັກມາຈີບມາຄຸຍກໍໄດ້ເບິດເນາະ ຊິເປັນຄົນທາງໃດກໍດີ ເປັນໜຸ່ມລາວໜຸ່ມໄທເນາະ ລາວນອກໄທນອກກໍໄດ້ເບິດ ຂໍພຽງແຕ່ວ່າສື່ສານກັນຮູ້ເລື່ອງເນາະ. ຍົກເວັ້ນແຕ່ຜູ້ບ່າວຈີນກັບບ່າວຫວຽດນີ້ຊິຟັງບໍ່ຮູ້ເລື່ອງ. ອົດເລີຍເຈົ້າ ບຸນບໍ່ຮອດ ບຸນບໍ່ຮອດເຖົ້າແກ່ຈີນ. ໂອເຄເດີພີ່ນ້ອງເດີເນາະ ສຸດທ້າຍກໍບໍ່ມີຫຍັງພີ່ນ້ອງເອີຍເນາະ ໃຫ້ເພິ່ນສົມຮັກສົມຫວັງ ແລະ ທັງສາວແໝມກໍດີ ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ຂໍໄດ້ເຈີຄົນທີ່ຈິງຈັງ ແລະກໍຈິງໃຈ ຄົນທີ່ຈະມາປິດໃຈເພິ່ນໄວໆ ຫັ້ນແຫຼະພີ່ນ້ອງເອີຍເນາະ. ອີກຈັກເລັກຍັງນ້ອຍ ຄົນທີ່ຊິມາປິດໃຈເຈົ້ານີ້ ຕ້ອງມີຄຸນສົມບັດແບບໃດ? ເອົາ ສາວແໝມ ເອົາ ສົມມຸດ ແບບໃດ? ຂ້ອຍບໍ່ເຂົ້າໃຈ. ຄົນທີ່ຊິມາປິດໃຈເຈົ້າໄດ້ນະ ຕ້ອງມີຄຸນສົມບັດແບບໃດແດ່? ຄົນທີ່ດີກວ່າເຮົາ. ຄົນທີ່ພ້ອມຊິມາປິດໃຈເຈົ້ານີ້ນະ ຕ້ອງສະແດງໂຕແບບໃດ? ຕ້ອງເຮັດຫຍັງແດ່ ຈັ່ງຊິຊະນະໃຈເຈົ້າ ປິດໃຈເຈົ້າໄດ້? ຊ່ອຍເຫຼືອຂ້ອຍ. ມາຊັບພອດຂ້ອຍ. ກະເບິ່ງນິໄສກ່ອນນະ ຂ້ອຍກະເວົ້າບໍ່ຮູ້. ໂດຍ ຂ້ອຍກະຍັງບໍ່ຮູ້ເວົ້າຄືກັນ ຄົນໃດແບບວ່າເວົ້າເຂົ້າໃຈກັນກະ ຊ່ອຍເຫຼືອຊັບພອດເນາະ ສິ່ງສຳຄັນຄືນິໄສໃຈຄໍກັນເນາະ. ແມ່ນ. ຂໍແຕ່ໃຫ້ເຂົ້າໃຈຂ້ອຍ ອັນນີ້ຄືຫຼັກໆເລີຍ. ຂ້ອຍບໍ່ມັກຄົນຈູ້ຈີ້ຈຸກຈິກ. ເຄີຍເຈີຢູ່ບໍ່ ຄົນທີ່ວ່າຈູ້ຈີ້ຈຸກຈິກນີ້? ມີ ເຄີຍຢູ່. ມີເນາະ ແບບບໍ່ແຊັດມາກ່ອນ ໂທຢ່າງດຽວນີ້ນະ ເຄີຍຢູ່ບໍ່? ມີຢູ່ເດ້ ຂ້ອຍບໍ່ມັກເລີຍແບບນີ້. ກໍຕ້ອງເວົ້າກ່ອນ ເຈົ້າເປັນໃຜ ຂ້ອຍຍັງບໍ່ຮູ້ຈັກເລີຍ. ແມ່ນ. ຢູ່ໆ ຊິໂທມາ ໂດຍ ກໍຕ້ອງເວົ້າ ຕ້ອງແບບຖາມເຂົາກ່ອນພີ່ນ້ອງເອີຍ. ແມ່ນ. ວ່າໂທຫາໄດ້ບໍ່ ຈັ່ງຊັ້ນຈັ່ງຊີ້. ບາງເທື່ອຂ້ອຍຢືນເຮັດວຽກຢູ່ໂທມາ. ອັນນີ້ຄື ໂທລະສັບສຽງດັງ ຫົວໜ້າຮ້າຍ. ບໍ່ໄດ້ປິດເນັດບໍ່? ບໍ່. ແຕ່ວ່າເວລາເຮັດວຽກນີ້ ໂທລະສັບເຮົາບໍ່ໄດ້ຖືບໍ່? ກະໃສ່ຖົງສົ້ງຖົງເສີງເຮົາໄວ້. ແຕ່ເພິ່ນບໍ່ໃຫ້ຫຼິ້ນເວລາເຮັດວຽກ. ຄັນຫຼິ້ນກະຕ້ອງມີລູກຫຼອຍເນາະ ທີ່ເຜີຈັກເລັກຈັກນ້ອຍ. ແມ່ນ. ຫຼືວ່າກ້ອງເຂົາເບິ່ງຢູ່? ແມ່ນ ມີກ້ອງວົງຈອນ. ເຂົາກໍເບິ່ງຢູ່ແລ້ວເນາະວ່າ ພັກກະສົມມຸດ 10 ນາທີ 15 ນາທີກະ ສົມມຸດເນາະ ເຮົາໄປເຂົ້າຫ້ອງນ້ຳກະເບິດແລ້ວ ເພາະຄົນຢູ່ໂຮງງານກໍຫຼາຍເນາະ. ເຂົາເບິ່ງຢູ່ແລ້ວວ່າພະນັກງານຄົນໃດເປັນຈັ່ງໃດຫັ້ນນະ ເຂົາເຫັນຢູ່ແລ້ວ. ແມ່ນ. ໃຜຫຼິ້ນໃຜບໍ່ຫຼິ້ນເຂົາເຫັນຢູ່ແລ້ວ. ທຳງານໂຮງງານມັນຕ້ອງ ເຂົາຮຽກວ່າເຮົານີ້ຊິຢູ່ໃນສາຍຕາເຂົາຕະຫຼອດນັ້ນແຫຼະ ຕະຫຼອດເວລາ. ແມ່ນ. ໂອເຄພີ່ນ້ອງເອີຍເນາະ ບໍ່ຫຼາຍຫຍັງເນາະ ເພາະເວົ້າໄປຫຼາຍມັນກໍຍືດກໍຍາວເນາະ. ກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເນາະ. ເອົາໄວ້ພໍ້ກັນໃໝ່ພີ່ນ້ອງເອີຍເນາະ. ຊິມີຫຍັງມາເຊີໄພເພິ່ນກະຈັ່ງຖ້າເບິ່ງຖ້າຊົມເນາະ. ໜຸ່ມໆ ທາງໃດຊິເຂົ້າມາປິດໃຈເປັນຄົນຂອງໃຈເພິ່ນກະຖ້າລຸ້ນໄປນຳກັນ ແລ້ວກະໃຫ້ກຳລັງໃຈສາວລາວ ແລ້ວກະບ່າວລາວນຳເດີພີ່ນ້ອງເດີເນາະ. ເອົາ ສະບາຍດີສາວແໝ່ມ. ສະບາຍດີ. ໂດຍ ສະບາຍດີ.